ບໍ່ວ່າທ່ານຈະຮັບຟັງຢູ່ໃສ, ບໍ່ວ່າທ່ານຈະຮູ້ສຶກແນວໃດ, ຂໍຕ້ອນຮັບທ່ານເຂົ້າສູ່ສະຖານທີ່ອັນແສນອົບອຸ່ນ, ບ່ອນທີ່ເຮົາຈະຮັກສາໃຈຂອງເຮົາໄປນຳກັນ. ສະບາຍດີຜູ້ຟັງທີ່ໜ້າຮັກທຸກຄົນ, ຍິນດີຕ້ອນຮັບກັບມາພົບກັນອີກຄັ້ງໃນຮິວໃຈພອດແຄສ. ມື້ນີ້ເຮົາຈະມາເວົ້າໃນຫົວຂໍ້ກ່ຽວກັບ ເມື່ອຮູ້ສຶກວ່າຊີວິດຢຸດນິ່ງ. ເຄີຍບໍ່ ທີ່ຕື່ນນອນຂຶ້ນມາໃນຕອນເຊົ້າ ແລ້ວຮູ້ສຶກວ່າງເປົ່າ, ບໍ່ຮູ້ວ່າຈະເຮັດຫຍັງຕໍ່ໄປ? ເບິ່ງໄປຮອບໂຕກໍເຫັນຄົນອື່ນໆກຳລັງກ້າວໄປຂ້າງໜ້າ, ມີເປົ້າໝາຍ, ມີຄວາມຝັນ, ແຕ່ໂຕເຮົາເອງກັບຮູ້ສຶກຄືກຳລັງຢືນຢູ່ຈຸດເກົ່າ, ໝູນໄປໝູນມາ, ບໍ່ຕ່າງຫຍັງກັບເຂັມມົງທີ່ຕາຍແລ້ວ. ຄວາມຮູ້ສຶກແບບນີ້ມັນບໍ່ໄດ້ເຈັບປວດຄືບາດແຜ, ແຕ່ມັນໜັກໜ່ວງ ແລະ ເຮັດໃຫ້ເຮົາຄ່ອຍໆສູນເສຍຄວາມເຊື່ອໝັ້ນໃນໂຕເອງ. ມັນເປັນເລື່ອງທຳມະດາທີ່ຄົນເຮົາຈະມີຊ່ວງເວລາທີ່ຮູ້ສຶກແບບນີ້. ລອງຈິນຕະນາການເບິ່ງວ່າ ຊີວິດເຮົາຄືເຮືອນ້ອຍລຳໜຶ່ງທີ່ກຳລັງລ່ອງລອຍຢູ່ກາງທະເລທີ່ງຽບສະຫງົບ. ທະເລບໍ່ໄດ້ມີຄື້ນລົມພາຍຸ, ທ້ອງຟ້າກໍແຈ່ມໃສ, ແຕ່ມັນບໍ່ມີລົມພັດເລີຍ. ເຮືອຂອງເຮົາຈຶ່ງລອຍນິ່ງຢູ່ກັບທີ່, ບໍ່ສາມາດເດີນທາງໄປໃສໄດ້. ເຮົາອາດຈະຮູ້ສຶກອຶດອັດ, ກະວົນກະວາຍ ແລະ ພະຍາຍາມພາຍເຮືອດ້ວຍແຮງທັງໝົດທີ່ມີ, ແຕ່ມັນກໍໄປໄດ້ບໍ່ໄກ. ແຕ່ຖ້າຫາກເຮົາລອງປ່ຽນມຸມມອງເບິ່ງເດ, ຈະເປັນແນວໃດ ຖ້າຄວາມງຽບສະຫງົບ ແລະ ການຢຸດນິ່ງນີ້ບໍ່ແມ່ນບັນຫາ, ແຕ່ເປັນໂອກາດ? ໂອກາດໃຫ້ເຮົາໄດ້ຢຸດພັກ, ໂອກາດໃຫ້ເຮົາໄດ້ກວດເບິ່ງເຮືອຂອງເຮົາຄືນໃໝ່ ວ່າມີບ່ອນໃດຕ້ອງສ້ອມແປງບໍ່. ບາງທີ ນີ້ອາດເປັນເວລາທີ່ເໝາະສົມທີ່ສຸດ ທີ່ຈະກາງແຜນທີ່ອອກມາເບິ່ງໃໝ່ ເພື່ອຄົ້ນຫາວ່າ ແທ້ຈິງແລ້ວ ເຮົາຢາກຈະເດີນທາງໄປໃສກັນແທ້. ການທີ່ຊີວິດຢຸດນິ່ງບໍ່ໄດ້ໝາຍຄວາມວ່າເຮົາລົ້ມເຫຼວ, ມັນອາດເປັນສັນຍານຈາກຈິດໃຈຂອງເຮົາເອງ ທີ່ບອກໃຫ້ເຮົາເບິ່ງເຂົ້າຂ້າງໃນ ແລະ ທົບທວນເສັ້ນທາງທີ່ຜ່ານມາ. ສະນັ້ນ, ມື້ນີ້ຂ້ອຍຢາກໃຫ້ເຈົ້າລອງເຮັດສິ່ງງ່າຍໆສອງຢ່າງ. ໜຶ່ງ, ລອງຈັບປາກກາ ແລະ ເຈ້ຍຂຶ້ນມາ, ຂຽນສິ່ງເລັກໆນ້ອຍໆພຽງໜຶ່ງຢ່າງທີ່ເຄີຍເຮັດໃຫ້ເຈົ້າມີຄວາມສຸກ, ບໍ່ວ່າຈະເປັນການຟັງເພງເກົ່າໆ, ການອ່ານກາຕູນ ຫຼື ການກິນຂະໜົມທີ່ມັກ. ລອງເຮັດມັນອີກຄັ້ງ ເພື່ອປຸກຄວາມຮູ້ສຶກດີໆໃຫ້ກັບມາ. ສອງ, ລອງກ້າວອອກຈາກເສັ້ນທາງເດີມໆ. ບໍ່ຈຳເປັນຕ້ອງເປັນເລື່ອງໃຫຍ່, ອາດຈະເປັນການລອງຍ່າງກັບບ້ານຄົນລະເສັ້ນທາງ, ລອງສັ່ງເມນູອາຫານທີ່ບໍ່ເຄີຍກິນ. ຂໍພຽງສ້າງຄວາມແຕກຕ່າງເລັກໆນ້ອຍໆ ເພື່ອສ້າງຄື້ນນ້ຳເບົາໆ ໃຫ້ເຮືອຂອງເຮົາເລີ່ມຂະຫຍັບອີກຄັ້ງ. ຈົ່ງຈື່ໄວ້ວ່າ ບໍ່ຈຳເປັນຕ້ອງມີລົມພາຍຸພັດມາ, ເຮືອຂອງເຮົາກໍສາມາດເດີນທາງຕໍ່ໄປໄດ້. ສຸດທ້າຍນີ້, ໃຜມັກລາຍການດີໆແບບນີ້, ຂໍຊ່ວຍເຫຼືອພວກເຮົາດ້ວຍການກົດໄລ, ກົດແຊເພຈໃຫ້ພວກເຮົາແດ່ເດີ, ເພື່ອເປັນກຳລັງໃຈໃຫ້ເຮົາໄດ້ເຮັດຜົນງານດີໆແບບນີ້ຕໍ່ໄປ. ແລ້ວພົບກັນໃໝ່ໃນຕອນຕໍ່ໄປ. ພວກເຮົາຈະຮັກສາຫົວໃຈຂອງເຮົາໄປນຳກັນ.